ເຈົ້າຮູ້ບໍ່ວ່າໃນໂລກທີ່ທຸກຄົນກຳລັງແຂ່ງຂັນກັນ, ແຖມຍັງມີ AI ເຂົ້າມາຊ່ວຍທຳງານອີກ. ດັ່ງນັ້ນຄວາມຮູ້ຢ່າງດຽວອາດຈະບໍ່ພຽງພໍອີກຕໍ່ໄປ. ແລ້ວຄຳຖາມຄື ແມ່ນຫຍັງລະທີ່ຈະເຮັດໃຫ້ເຈົ້າເຕີບໂຕ, ໂດດເດັ່ນ ແລະ ກ້າວໜ້າຢ່າງລວດເລັວກວ່າຄົນອື່ນໆ? ບໍ່ວ່າຈະເປັນເຈົ້າຢູ່ໃນສາຍງານໃດກໍຕາມແຕ່. ມື້ນີ້ຊ່ອງ Update Yourself ໄດ້ສະຫຼຸບ 10 ສິ່ງທີ່ຈະເຮັດໃຫ້ເຈົ້າກາຍເປັນຄົນທີ່ຕ້ອງການຫຼາຍກວ່າຄົນອື່ນເຖິງຫ້າຫົກເທົ່າເລີຍທີດຽວ. ຖ້າພ້ອມແລ້ວໄປຮັບຟັງນຳກັນເລີຍ. ບົດຮຽນຂໍ້ທີ 1 ຄື ເວົ້າເກັ່ງ ຟັງເປັນ. ຄືຄວາມສາມາດໃນການເວົ້າທີ່ເຂົ້າໃຈງ່າຍ ແລະ ຟັງຄົນອື່ນຢ່າງເຂົ້າອົກເຂົ້າໃຈ. ຄົນທີ່ສື່ສານເກັ່ງຈະອະທິບາຍເລື່ອງຍາກໃຫ້ເຂົ້າໃຈງ່າຍໆ, ເວົ້າໂນ້ມນ້າວໃຈຄົນໄດ້ ແລະ ຮູ້ຈັກຟັງຄວາມຄິດເຫັນຂອງຄົນອື່ນ. ການສື່ສານທີ່ດີຈະຊ່ວຍຫຼຸດຄວາມເຂົ້າໃຈຜິດໃນທີ່ທຳງານ, ເຮັດໃຫ້ການທຳງານມັນລື່ນໄຫຼດີ, ສ້າງຄວາມສຳພັນດີໆ ແລະ ເຮັດໃຫ້ງານສຳເລັດໄວຍິ່ງຂຶ້ນ. ຄົນທີ່ສື່ສານເກັ່ງມັກໄດ້ເລື່ອນຕຳແໜ່ງໄວກວ່າຄົນອື່ນທີ່ສື່ສານບໍ່ເກັ່ງ. ແນ່ນອນວ່າທ່ານໃດທີ່ຟັງມາຮອດນີ້ຄົງສົງໄສ ແລະ ຢາກຈະຮູ້ວ່າ ຖ້າເຮົາຢາກຈະເວົ້າເກັ່ງລະ ເຮົາຕ້ອງເຮັດແນວໃດ? ລອງເຮັດຕາມນີ້ເບິ່ງທຸກຄົນ. ໃຫ້ຝຶກເວົ້າຕໍ່ໜ້າກະຈົກບ່ອຍໆ, ຫັດຂຽນອີເມວໃຫ້ກະຊັບ, ຫັດຂຽນບົດຄວາມໃຫ້ມັນສັ້ນກະທັດຮັດ, ແຖມໄດ້ໃຈຄວາມ ແລະ ຝຶກທີ່ຈະເປັນຜູ້ຟັງຄົນອື່ນ, ຢ່າຂັດຈັງຫວະຄົນອື່ນ. ຍິ່ງຝຶກຫຼາຍເທົ່າໃດ, ເຈົ້າກໍຈະຍິ່ງເກັ່ງ ແລະ ເປັນມືອາຊີບຫຼາຍຂຶ້ນເທົ່ານັ້ນ. ໄປຕໍ່ຫົວຂໍ້ທີ 2 ຄື ຮູ້ທັນອາລົມຂອງຕົນເອງ ແລະ ຄົນອື່ນ, ວົງເລັບ EQ ຄືຄວາມສາມາດໃນການເຂົ້າໃຈ ແລະ ການຄວບຄຸມອາລົມຕົວເອງ, ລວມເຖິງເຂົ້າໃຈຄວາມຮູ້ສຶກຂອງຄົນອ້ອມຂ້າງ. ຄົນທີ່ EQ ສູງຈະຄວບຄຸມອາລົມຕົນເອງໄດ້ດີ, ເຂົ້າໃຈຄົນອື່ນ, ເຂົ້າໃຈເຖິງຄວາມຮູ້ສຶກຂອງຄົນອື່ນ ແລະ ຈັດການກັບຄວາມຂັດແຍ່ງໄດ້ຢ່າງນຸ້ມນວນ. ການມີ EQ ສູງຊ່ວຍໃຫ້ເຮັດວຽກເປັນທີມໄດ້ດີ, ແກ້ບັນຫາໄດ້ເກັ່ງ ແລະ ເປັນຫົວໜ້າທີ່ລູກນ້ອງຮັກ, ເຮັດວຽກລາບລື່ນ, ມີຜົນງານດີ ແລະ ມີໂອກາດທີ່ຈະກ້າວໜ້າໃນອາຊີບຫຼາຍກວ່າຄົນອື່ນທົ່ວໄປ. ຢາກຈະພັດທະນາ EQ ລອງເຮັດແບບນີ້ເບິ່ງ. ຝຶກສັງເກດອາລົມຕົວເອງໃນທຸກໆວັນ, ຫາວິທີຄາຍຄຽດທີ່ໄດ້ຜົນດີ ແລະ ລອງເອົາໃຈເຂົາມາໃສ່ໃຈເຮົາ. ເຮັດແບບນີ້ບ່ອຍໆ, ເຮັດແບບນີ້ຊ້ຳໆ, ຮັບຮອງວ່າ EQ ຂອງເຈົ້າຈະໄດ້ຝຶກຝົນພັດທະນາເປັນຂັ້ນເທບເລີຍທີດຽວ. ໄປຕໍ່ຂໍ້ທີ 3 ຄື ແກ້ໄຂບັນຫາເປັນເລື່ອງສະໜຸກ. ເຈົ້າຕ້ອງຄິດແບບນີ້, ຄືຄວາມສາມາດໃນການເຈີບັນຫາແລ້ວບໍ່ທໍ້, ບໍ່ຖອຍ, ບໍ່ຖອດໃຈໄປກ່ອນ, ແຕ່ເຮົາພະຍາຍາມຄິດຫາທາງອອກຢ່າງສ້າງສັນ. ຄົນທີ່ແກ້ໄຂບັນຫາເກັ່ງຈະເບິ່ງຫາໂອກາດໃນວິກິດ. ຄົນທີ່ຄິດນອກກອບ ແລະ ຫາຫົນທາງແປກໆໃໝ່ໆໄດ້ ແມ້ແຕ່ສະຖານະການທີ່ມັນສຸດໆແລ້ວ. ໂລກຍຸກນີ້ປ່ຽນໄປຫຼາຍເລີຍທີດຽວ, ມີບັນຫາໃໝ່ໆເກີດຂຶ້ນໄດ້ຕະຫຼອດເວລາ. ສ່ວນຄົນທີ່ແກ້ໄຂບັນຫາເກັ່ງຈະປັບຕົວໄດ້ໄວ, ສ້າງໂອກາດຈາກວິກິດ ແລະ ເປັນທີ່ຕ້ອງການຂອງບໍລິສັດຍັກໃຫຍ່ສະເໝີ. ແລ້ວຢາກຈະເກັ່ງລະ? ລອງເຮັດແບບນີ້ເບິ່ງ. ຝຶກຄິດວິເຄາະບັນຫາໃນຊີວິດປະຈຳວັນ, ຫາສາເຫດທີ່ແທ້ຈິງ ແລະ ຄິດເຖິງວິທີແກ້ໄຂຢ່າງໜ້ອຍສາມວິທີກ່ອນທີ່ຈະລົງມືເຮັດ. ຍິ່ງເຈີບັນຫາຍາກເທົ່າໃດ, ຍິ່ງເປັນໂອກາດດີທີ່ເຈົ້າຈະໄດ້ຝຶກປືສີມືຂອງເຈົ້າໃຫ້ເກັ່ງກາດຫຼາຍເທົ່ານັ້ນ. ຫົວຂໍ້ທີ 4 ຄື ປັບຕົວໃຫ້ໄວ, ບໍ່ຕົກເທຣນ. ຄືຄວາມສາມາດໃນການຮັບມືກັບການປ່ຽນແປງ ແລະ ເລື່ອງໃໝ່ໆໄດ້ຢ່າງນຽນໆ. ຄົນທີ່ປັບຕົວເກັ່ງຈະບໍ່ຢ້ານການປ່ຽນແປງ, ພ້ອມໆກັບເຂົາຈະຮຽນຮູ້ສິ່ງໃໝ່ໆ ແລະ ເຮັດວຽກໄດ້ດີ ແມ້ແຕ່ສິ່ງແປກໆໃໝ່ໆກຳລັງເກີດຂຶ້ນ. ໂລກທຸລະກິດປ່ຽນໄປຢ່າງໄວວາ, ຄົນທີ່ປັບຕົວໄດ້ຈະຢູ່ລອດ ແລະ ເຕີບໂຕໄດ້ດີກວ່າຄົນທີ່ບໍ່ຍອມປັບປຸງປ່ຽນແປງຕົວເອງ. ແລະ ຄົນແບບນີ້ເຂົາຈະຮັບມືກັບຄວາມບໍ່ແນ່ນອນ ແລະ ໂອກາດໃໝ່ໆໄດ້ເກັ່ງຫຼາຍ. ແລະ ຖ້າຢາກຈະປັບຕົວໃຫ້ເກັ່ງ, ລອງເຮັດແບບນີ້ເບິ່ງ. ເປີດໃຈຮັບສິ່ງໃໝ່ໆ, ເຮັດວຽກທີ່ບໍ່ເຄີຍເຮັດ ແລະ ເບິ່ງຫາການປ່ຽນແປງໃນໂອກາດການຮຽນຮູ້. ຍິ່ງເຈົ້າອອກຈາກຄອມຟອດໂຊນຫຼາຍເທົ່າໃດ ແລະ ບ່ອຍເທົ່າໃດ, ມັນຈະຍິ່ງເຮັດໃຫ້ເຈົ້າປັບຕົວເກັ່ງຫຼາຍຂຶ້ນເທົ່ານັ້ນ. ເຄັດລັບຂໍ້ທີຫ້າຄື ຫຼິ້ນເປັນທີມ ຄືຄວາມສາມາດໃນການເຮັດວຽກຮ່ວມກັບຄົນອື່ນໄດ້ດີ, ບໍ່ວ່າຈະເປັນໃຜກໍຕາມ. ຄົນທີ່ເຮັດວຽກເປັນທີມເກັ່ງ ຈະແຊຄວາມຮູ້, ຍອມຮັບໄອເດຍຄົນອື່ນ ແລະ ເຮັດວຽກກັບໃຜກໍໄດ້ຢ່າງລາບລື່ນລົງຕົວ. ເພາະທີມທີ່ດີຈະເຮັດວຽກໄດ້ວ່ອງໄວ ແລະ ມີໄອເດຍເຈັງໆໄດ້ຫຼາຍກວ່າ ແລະ ແກ້ໄຂບັນຫາຍາກໆໄດ້ດີກວ່າເຮັດຄົນດຽວ. ນັ້ນເປັນສາເຫດເຮັດໃຫ້ບໍລິສັດເຕີບໂຕ ແລະ ປະສົບຄວາມສຳເລັດຍົກທີມ. ການເຮັດວຽກເປັນທີມທີ່ດີ, ເຈົ້າລອງຝຶກເຮັດແບບນີ້ເບິ່ງ. ຟັງຄວາມຄິດເຫັນຄົນອື່ນບ້າງ, ແຊຄວາມຮູ້ກັບເພື່ອນໆໃນທີມ ແລະ ຊື່ນຊອບຊື່ນຊົມເມື່ອມີລູກທີມ. ຄົນໃນທີມເຮັດວຽກໄດ້ດີ, ຍິ່ງຊ່ວຍເຫຼືອກັນ, ຍິ່ງເຮັດວຽກໄດ້ປັງຫຼາຍຍິ່ງຂຶ້ນ. ເຄັດລັບຂໍ້ທີຫົກຄື ຈັດເວລາໃຫ້ເປັນ ຄືຄວາມສາມາດໃນການແບ່ງເວລາໃຫ້ເປັນ, ເຮັດວຽກໄດ້ສຳເລັດໂດຍທີ່ບໍ່ຕ້ອງອົດຫຼັບອົດນອນ. ຄົນທີ່ບໍລິຫານເວລາເກັ່ງຈະຮູ້ວ່າວຽກໃດສຳຄັນ ແລ້ວຈັດຕາຕະລາງໃຫ້ມັນເປະ ແລະ ກໍເຮັດວຽກນັ້ນໃຫ້ສຳເລັດໂດຍທີ່ເຮົາບໍ່ຈຳເປັນຕ້ອງຄຽດກັບວຽກນັ້ນ. ເພາະການບໍລິຫານເວລາທີ່ດີຈະຊ່ວຍເຮັດໃຫ້ວຽກຂອງເຮົາໄດ້ດີປະສິດທິພາບຍອດຢ້ຽມ. ເຮົາຈະມີຄວາມຄຽດທີ່ນ້ອຍລົງ ແລະ ມີເວລາໃຫ້ຊີວິດສ່ວນຕົວ ແລະ ເຮັດໃຫ້ເວລາພັດທະນາຕົວເອງໃນຊີວິດສົມດຸນຍິ່ງຂຶ້ນ. ແລະ ຢາກຈະຈັດເວລາໃຫ້ເປະ, ລອງເຮັດແບບນີ້ເບິ່ງ. ໃຊ້ເທັກນິກໂປໂມໂດໂຣ ເຮັດວຽກ, ຈັດລຳດັບຄວາມສຳຄັນຂອງທຸກວຽກງານໃນແຕ່ລະມື້ ແລະ ປິດແຈ້ງເຕືອນໂຊຊຽວຕອນທີ່ເຮົາເຮັດວຽກ. ຝຶກເຮັດແບບນີ້ຢູ່ເລື້ອຍໄປ, ຮັບຮອງຊີວິດຈະດີຂຶ້ນຫຼາຍເລີຍທີດຽວ. ເຄັດລັບຂໍ້ທີເຈັດຄື ເຮັດວຽກດ້ວຍໃຈຮັກ ຄືການເຮັດວຽກດ້ວຍຄວາມຕັ້ງໃຈ, ຊື່ສັດ, ປະຢັດ, ອົດທົນ ແລະ ຮັບຜິດຊອບຕໍ່ໜ້າວຽກຂອງຕົນເອງ. ຄົນທີ່ມີຈັນຍາບັນດີຈະທຸ່ມເທໃຫ້ກັບວຽກງານ, ເຂົາຈະຕົງຕໍ່ເວລາ, ຮັກສາຄຳເວົ້າ, ເຂົາຈະເຮັດວຽກດ້ວຍຄວາມຊື່ສັດ ແລະ ຮັບຜິດຊອບສຸດໆເລີຍ. ຄົນແບບນີ້ໜ້າເຊື່ອຖື, ເປັນທີ່ໄວ້ວາງໃຈຂອງເພື່ອນຮ່ວມງານ ແລະ ຫົວໜ້າ. ຄົນແບບນີ້ມີໂອກາດທີ່ຈະເລື່ອນຕຳແໜ່ງ ແລະ ກ້າວໜ້າໃນສາຂາອາຊີບນັ້ນໆ. ແລ້ວຢາກຈະເປັນຄົນເຮັດວຽກດີ, ມີຈັນຍາບັນ, ລອງເຮັດແບບນີ້ລອງເບິ່ງ. ຕັ້ງເປົ້າໝາຍສ່ວນຕົວໃນການເຮັດວຽກ, ພະຍາຍາມໃຫ້ດີກວ່າຄົນອື່ນ, ຄາດຫວັງ ແລະ ຮັກສາຄຳເວົ້າທຸກໆຄັ້ງ. ເຮັດວຽກແບບນີ້ແລ້ວເຈົ້າຈະເປັນພະນັກງານທີ່ໃຜໆກໍຕ້ອງການຕົວ. ເຄັດລັບຂໍ້ທີແປດຄື ຄິດນອກກອບ ຄືຄວາມສາມາດໃນການຄິດແບບແຫວກແນວ ແລະ ຄິດສ້າງສັນຫາໄອເດຍໃໝ່ໆທີ່ບໍ່ຄືກັບໃຜ. ຄົນທີ່ຄິດສ້າງສັນຈະເບິ່ງເປັນໂອກາດໃນສິ່ງທີ່ຄົນອື່ນເບິ່ງຂ້າມ, ຄິດວິທີຫາວິທີແກ້ໄຂບັນຫາແປກໆ ແລະ ສ້າງສັນສ້າງນະວັດຕະກຳໃໝ່ໃຫ້ແກ່ບໍລິສັດ. ເພາະຄວາມຄິດສ້າງສັນຈະຊ່ວຍສ້າງນະວັດຕະກຳ, ແກ້ໄຂບັນຫາຍາກໆ ແລະ ເຮັດໃຫ້ບໍລິສັດແຂ່ງຂັນໃນຕະຫຼາດໄດ້. ຄົນທີ່ຄິດສ້າງສັນມັກໄດ້ເຮັດໂປຣເຈັກທີ່ມັນເຈັງໆ ໃຫຍ່ໆ ເວີກໆ. ແລ້ວຖ້າເຮົາຢາກຈະຄິດນອກກອບ, ຄິດສ້າງສັນໃຫ້ເກັ່ງ, ລອງຝຶກແບບນີ້ລອງເບິ່ງ. ຝຶກລະດົມສະໝອງໃນທຸກໆມື້, ລອງແກ້ບັນຫາດ້ວຍວິທີແປກໆ ແລະ ຫາປະສົບການໃໝ່ໆ. ຍິ່ງອອກນອກກອບບ່ອຍ ແລະ ຫຼາຍສ່ຳໃດ, ເຈົ້າຈະຍິ່ງມີໄອເດຍໃນການຄິດສ້າງສັນໄດ້ດີຫຼາຍຂຶ້ນເທົ່ານັ້ນ. ແລະ ແນວຄິດຂໍ້ທີເກົ້າຄື ນຳທີມໄດ້ ຄືຄວາມສາມາດໃນການສ້າງແຮງບັນດານໃຈ, ຊີ້ນຳ ແລະ ພັດທະນາທີມໃຫ້ໄປເຖິງເປົ້າໝາຍດຽວກັນ. ຜູ້ນຳທີ່ເຈັງຈະສ້າງວິໄສທັດໄດ້ ແລະ ກະຕຸ້ນທີມງານໃຫ້ສຸດລິດສຸດເດດ ແລະ ທີ່ສຳຄັນຊ່ວຍລູກທີມໃຫ້ແຕ່ລະຄົນມີຄວາມເກັ່ງຂຶ້ນເຊັ່ນດຽວກັນ. ເປັນຫຍັງມັນຈຶ່ງສຳຄັນ? ເພາະທັກສະການເປັນຜູ້ນຳບໍ່ແມ່ນພຽງແຕ່ເຮັດໃຫ້ທີມງານສຳເລັດ, ແຕ່ຍັງຊ່ວຍສ້າງທີມທີ່ແຂງແກ່ງ, ພັດທະນາຄົນຮອບຂ້າງ ແລະ ບໍລິສັດໄປສູ່ຄວາມສຳເລັດພ້ອມໆກັນ. ຜູ້ນຳທີ່ເກັ່ງມັກຈະໄດ້ໂອກາດໃນການເຕີບໂຕ ແລະ ຮັບຜິດຊອບງານທີ່ຍິ່ງໃຫຍ່. ຢາກຈະເປັນຜູ້ນຳສຸດເຈັງ ແລະ ເປັນຄົນທີ່ໜ້າເຊື່ອຖື, ລອງເຮັດແບບນີ້ລອງເບິ່ງ. ອາສານຳທີມງານນ້ອຍໆ, ຝຶກຮັບຟັງ ແລະ ໃຫ້ຄຳແນະນຳຢ່າງສ້າງສັນ ແລະ ລອງຄິດເຖິງວິໄສທັດຂອງຕົນເອງເບິ່ງວ່າ ຕົວຢ່າງຜູ້ນຳທີ່ເຮົາຊື່ນຊອບໃນຕົວເຂົາເຈົ້າ ເອົາມາປັບໃຊ້ ໃນຮູບແບບຂອງຕົວເຮົາກໍໄດ້ເຊັ່ນດຽວກັນ. ແລະ ຂໍ້ທີ 10 ຄືເຈລະຈາເກັ່ງ, ຄືຄວາມສາມາດໃນການຈັດການກັບບັນຫາລະຫວ່າງຄົນ ຫຼື ທີມໄດ້ຢ່າງນຸ້ມນວນ ແລະ ໄດ້ຜົນດີ. ຄົນທີ່ເກັ່ງເລື່ອງນີ້ຈະເຈລະຈາຕໍ່ລອງ, ຫາຈຸດລົງຕົວລະຫວ່າງຄົນທີ່ເຫັນຕ່າງໄດ້ ແລະ ສ້າງບັນຍາກາດໃນການເຮັດວຽກຢ່າງເປັນມິດເລີຍທີດຽວ. ຄວາມຂັດແຍ່ງເກີດຂຶ້ນໄດ້ສະເໝີໃນທີ່ທຳງານ. ຄົນທີ່ແກ້ບັນຫາພວກນີ້ໄດ້ຈະຊ່ວຍຮັກສາຄວາມສຳພັນທີ່ດີ, ເຮັດໃຫ້ທີມງານໄດ້ມີປະສິດທິພາບ ແລະ ສ້າງບັນຍາກາດທີ່ດີໃນອອບຟິດ. ຄົນທີ່ມີທັກສະນີ້ມັກເປັນທີ່ເພິ່ງຂອງທີມງານ ແລະ ມີໂອກາດກ້າວໜ້າໃນສາຂາອາຊີບນັ້ນໆ. ແລະ ຢາກຈະເກັ່ງເລື່ອງນີ້, ລອງເຮັດແບບນີ້ລອງເບິ່ງ. ຝຶກຟັງຢ່າງຕັ້ງໃຈໂດຍບໍ່ດ່ວນຕັດສິນໃຜທັງນັ້ນ. ລອງເບິ່ງບັນຫາຈາກມຸມຂອງທັງສອງຝ່າຍ ແລະ ຝຶກເທັກນິກເຈລະຈາແບບວິນວິນ, ນັ່ງສະມາທິບ້າງກໍດີນະ, ຈະໄດ້ເຮັດໃຫ້ໃຈເຢັນໆ ແລະ ມີເວລາຈັດການຄວາມຂັດແຍ່ງໄດ້ຢ່າງລົງຕົວ. ແລະ ທັງໝົດນີ້ຄື 10 ຫົວຂໍ້ທີ່ຖ້າເຈົ້ານຳໄປປະຕິບັດໃຊ້ກັບຕົວເຈົ້າ ແລ້ວເຈົ້າຈະກາຍເປັນຄົນໃໝ່ທີ່ດີກວ່າເກົ່າ, ເຈັງກວ່າເກົ່າ ແລະ ທຸກອົງກອນ, ທຸກບໍລິສັດຍັກໃຫຍ່ຈະຕາມຫາຕົວເຈົ້າຢ່າງແນ່ນອນ. ແລະ ແນ່ນອນວ່າການພັດທະນາທັກສະເຫຼົ່ານີ້ມັນບໍ່ແມ່ນເລື່ອງງ່າຍທີ່ຈະເກີດຂຶ້ນໄດ້ໃນຊົ່ວຂ້າມຄືນ. ເຮົາຈະຕ້ອງຄ່ອຍໆຝຶກໄປເທື່ອລະເລັກເທື່ອລະນ້ອຍ. ລອງເລືອກທັກສະທີ່ຄິດວ່າສຳຄັນທີ່ສຸດສຳລັບວຽກທີ່ເຈົ້າຈະເຮັດ ແລ້ວເລີ່ມຝຶກມັນໄປໃນທຸກໆວັນ, ວັນເລັກວັນລະນ້ອຍ. ຮັບຮອງວ່າບໍ່ດົນເກີນທີ່ເຈົ້າລໍຄອຍ, ເຈົ້າຈະເຫັນການປ່ຽນແປງໃນຕົວເອງ ແລະ ເຈົ້າຈະໄດ້ພົບກັບໂອກາດດີໆທີ່ກ້າວເຂົ້າມາໃນຊີວິດເຈົ້າ ພ້ອມກັບທັກສະຂອງເຈົ້າທີ່ມັນເພີ່ມພູນຂຶ້ນ. ເປັນແນວໃດແດ່ທຸກຄົນ? ຖ້າມັກ 10 ຫົວຂໍ້ໃນການພັດທະນາຕົວເອງ, ຢ່າລືມກົດເຊບໄວ້ຟັງເລື້ອຍໆໄປໃນທຸກໆເຊົ້າ ແລະ ກ່ອນເຂົ້ານອນ. ແລະ ຖ້າມັກເລື່ອງລາວດີໆແບບນີ້ທີ່ຈະອັບເດດ, ອັບເກຣດຊີວິດເຈົ້າໃຫ້ເປັນຄົນເກັ່ງໃນເວີຊັນທີ່ດີກວ່າເກົ່າ, ຢ່າລືມກົດໄລ, ກົດແຊ, ກົດ Subscribe ຕິດຕາມຊ່ອງ Update Yourself ແລ້ວເຮົາພົບກັນໃໝ່ໃນຫົວຂໍ້ຕໍ່ໄປ. ສຳລັບຄລິບນີ້ຈາກໄປແລ້ວ, ສະບາຍດີ.